ກັນເນາະ. ເອົາ ບັດນີ້ອະນຸໂມທະນາສາທຸນຳກັນເດີ. ສາທຸ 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 ອະນຸໂມທາມິ. ສາທຸ. ໄດ້ບຸນນຳກັນເດີ. ເປັນບຸນເປັນກຸສົນທາງສະຖານສົມຍາດໂຍມເຮົາທຸກທ່ານເນາະ ອອກໄປແຫ່ນຳກັນ. ເຮົາກະຂຶ້ນມາອາຮາມແລ້ວ ອະນຸໂມທະນານຳເຈົ້າພາບເຈົ້າສັດທາເດີ ເຈົ້າສັດທາປຶກພະໄຕປິດົກເນາະ ກະໄດ້ມາຖວາຍຢູ່ທີ່ວັດໜອງກອງໃນສະຖານທີ່ນີ້ ເພື່ອໃຫ້ພໍ່ແມ່ຄູບາອາຈານໄດ້ສຶກສາຮ່ຳຮຽນເນາະ ສຶກສາຫາຄວາມຮູ້ ຈັ່ງຊັ້ນກະຖືວ່າເປັນບຸນເປັນກຸສົນເນາະ ເປັນສິ່ງທີ່ວ່າສຳຄັນ.